ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນສະຕູດິໂອເນາະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກະໄດ້ແວະມາຫາທາງອ້າຍແກ້ວໃນຊ່ວງແລງໆເນາະພີ່ນ້ອງ, ກະຄືຊິໄດ້ມາອັບເດດວິຖີຊີວິດທາງອ້າຍແກ້ວອີກຕາມເຄີຍເນາະ. ເວົ້າງ່າຍໆກະຄືມາໂອ້ລົມກັບເພິ່ນ ມາໃຫ້ກຳລັງໃຈເພິ່ນກໍວ່າໄດ້ເນາະພີ່ນ້ອງ, ເພາະວ່າຖ້າວ່າເພິ່ນຢູ່ຄົນດຽວເພິ່ນແລະ ຄວາມຄິດເພິ່ນຢາກສັ້ນເນາະ, ບໍ່ມີໝູ່ເວົ້າໝູ່ຈານຳເນາະພີ່ນ້ອງ. ຖ້າວ່າມີຄົນເວົ້າຈານຳເພິ່ນກໍອາດຈະບໍ່ຄິດຫຍັງຫຼາຍເນາະ, ເພິ່ນກໍຈະຄ່ອຍໆລືມເລື່ອງລາວທີ່ເກີດຂຶ້ນກັບຊີວິດຂອງເພິ່ນຫັ້ນແຫຼະເນາະ. ຖ້າວ່າບໍ່ມີຄົນເວົ້າ ເພິ່ນຢູ່ໂຕຄົນດຽວ ຄວາມຄິດກໍອີກແບບໜຶ່ງເນາະພີ່ນ້ອງ. ເຊິ່ງບ່າວພອນກໍເລີຍເຂົ້າມາເນາະພີ່ນ້ອງ, ເຊິ່ງມາກໍເຫັນເພິ່ນຢູ່ເຮືອນພໍດີເນາະພີ່ນ້ອງ, ຄິດວ່າເພິ່ນໄປຫາຂີ້ຊີແຫຼະເນາະ, ເພາະວ່າມື້ວັນກ່ອນນີ້ເພິ່ນກໍໄດ້ໄປຫາຂີ້ຊີ ຂາຍໄດ້ເງິນ 20,000 ກີບເນາະພີ່ນ້ອງ, ເພາະວ່າຊ່ວງນີ້ກະຂຶ້ນຕົ້ນໄມ້ຍາກ ເພາະຝົນຕົກມັນລື່ນເນາະ, ຕົ້ນໄມ້ກໍໄດ້ ຂີ້ຊີກໍບໍ່ຄ່ອຍຢາກອອກປານໃດ, ບໍ່ຄືຍາມຮ້ອນເນາະ, ຍາມຮ້ອນລະຂີ້ຊີມັກຍ້ອຍເນາະພີ່ນ້ອງ. ມາກໍເຫັນເພິ່ນແປງລົດມໍເຕີໄຊເພິ່ນຢູ່ເນາະພີ່ນ້ອງ, ເພິ່ນແກະເສື້ອລົດເພິ່ນອອກ ບໍ່ຮູ້ວ່າລົດເພິ່ນເປັນຫຍັງ. ແລ້ວກະທາງອ້າຍແກ້ວເລື່ອງເມຍເພິ່ນ ເພິ່ນກໍບອກວ່າທຳໃຈໄດ້ 50% ແລ້ວເດ້ພີ່ນ້ອງເອີຍ, 50% ຖືວ່າເຄິ່ງໜຶ່ງແລ້ວເນາະ. ຕໍ່ໄປເລື້ອຍໆ ເລື້ອຍໆ ກໍຊິລືມເອງເດ້ພີ່ນ້ອງ, ປະມານ 60-70% ກໍຢູ່ໄດ້ແລ້ວບັດນີ້ເນາະ. ເຊິ່ງວັນແລກໆທີ່ທາງເມຍເພິ່ນໄປກໍ ໂອ້ ເພິ່ນກໍກິນບໍ່ໄດ້ ນອນບໍ່ຫຼັບເນາະພີ່ນ້ອງ, ໄຫ້ເລາະຕະຫຼາດຈຸດສຸມເນາະ, ມື້ທີໜຶ່ງ ທີສອງ ທີສາມ ມື້ທີສີ່ ຈັ່ງມີສະຕິຂຶ້ນມາໜ້ອຍໜຶ່ງ. ແລ້ວກໍຜ່ານໄປ 2-3 ອາທິດ ຊິເຂົ້າເປັນເດືອນແລ້ວ ຈັ່ງເພິ່ນກໍໄດ້ 50% ແລ້ວເນາະ. ເຊິ່ງ FC ຫຼາຍໆທ່ານກໍຄອມເມັນມາຕ່າງໆນານາເນາະ, ບາງຄົນກໍບອກວ່າມີຫຍັງກໍມີແຕ່ເສຍ ມີແຕ່ເສຍ, ບໍ່ແມ່ນເພິ່ນເອົາໄປຂາຍບໍ່ເນາະພີ່ນ້ອງ. ເພິ່ນເວົ້າວ່າເສຍເນາະພີ່ນ້ອງ, ໝາກເຜັດເພິ່ນບໍ່ ບໍ່ວ່າຊິເປັນກະທຽມ ປາດົງປາແດກ ນ້ຳຕານ ຈັ່ງຊີ້ກໍເສຍ. ຄົນທີ່ມາເອົາກໍອາດຈະເປັນຄົນແບບວ່າບໍ່ມີຢູ່ມີກິນຄືກັນຫັ້ນແຫຼະເນາະ, ບາງທີແບບຈຳເປັນອີ່ຫຼີນະ ກໍເລີຍມາລັກເອົາວ່າຊັ້ນຊະ. ເອົາ ເພື່ອບໍ່ເປັນການເສຍເວລາ ດຽວເຂົ້າໄປພູດຄຸຍກັບເພິ່ນລະເລັກລະນ້ອຍກ່ອນເນາະພີ່ນ້ອງ. ເຮັດຫຍັງອ້າຍແກ້ວ? ໃສ່ເສື້ອລົດ. ໃສ່ເສື້ອລົດ. ແປງລົດມາຊັ້ນບໍ? ໂດຍ. ລົດມັນເປັນຫຍັງນໍ? ອັນນັ້ນໂສ້ນ້ອຍ. ອໍ ໂສ້ນ້ອຍມັນຕິດ ມັນຕົກບໍ? ແມ່ນບໍ່ ມື້ວານທີ່ເຈົ້າຢັນອັນນີ້ບໍ່ໄດ້ນະ ໂສ້ນ້ອຍມັນຕົກບໍ? ໂດຍ. ໃຜແປງໃຫ້? ໝູ່ນັ້ນແຫຼະ. ແມ່ນບໍ່ຄົນທີ່ມາມື້ວານນີ້? ບໍ່. ອີກຄົນໜຶ່ງເພິ່ນເອົາເງິນນຳບໍ່? ຍັງບໍ່ມີເງິນຈ່າຍເຂົາ. ເພິ່ນຢາກໄດ້ນຳເທົ່າໃດນະ? 20-30 ນັ້ນແຫຼະ. ແຕ່ຍັງບໍ່ມີເງິນຈ່າຍ. 20-30 ພັນກີບ. ໂດຍ. ເພິ່ນແປງກໍບໍ່ໄດ້ຍາກລະວ່າ ມີແຕ່ຫັນອອກແລ້ວກະ ແມ່ນ ເອົາດຶງໃສ່ໂສ້ນ້ອຍຂຶ້ນ ກັບນັອດໃສ່. ນ້ຳມັນເຄື່ອງມັນບໍ່ເຫ່ຍບໍ່ ຊະເຮົາມ້າງໃສ່ໂສ້ນ້ອຍນີ້? ບໍ່ ນະ ເຮົາມ້າງຢູ່ນີ້ເດ້. ອໍ ບໍ່ໄດ້ກ່ຽວກັບນ້ຳມັນເຄື່ອງ ມັນຢູ່ໃນນີ້ເນາະ. ໂດຍ. ໂສ້ນ້ອຍຕົກ ແລ້ວກໍແຄ່ເອົາໄມ້ສອດຂຶ້ນ. ໂດຍ. ບໍ່ແມ່ນມ້າງອອກໝົດ ບໍ່. ໂສ້ນ້ອຍຕົກ. ຕົກກໍບໍ່ໄດ້ຕົກໝົດນັ້ນນະ. ຕົກແຕ່ທາງເທິງມັນ. ແມ່ນ. ສະແດງວ່າມັນຍານອີ່ຫຼີເນາະ. ໂດຍ. ສະແດງວ່າມັນຍານອີ່ຫຼີ ມັນຈັ່ງຕົກ. ກັບເຂົານັ້ນລູກສະປັບນັ້ນເດ້. ລູກສະປັບມັນກະດັງ ແກັກແກັກແປັກແປັກຢູ່ ຄືມີເຫຼັກຕິດ. ປ້າພອນກໍຢາກໄປຮຽນຢູ່ໄດ໋ພີ່ນ້ອງ ຮຽນສ້ອມແປງ. ແມ່ນ. ບໍ່ແມ່ນວ່າຢາກສ້ອມດອກ ແຄ່ແບບຢາກຮູ້ພື້ນຖານ. ແມ່ນ. ວ່າລົດ ເຮັດ ເວລາລົດເຈົ້າຂອງເອງເນາະ. ກໍບໍ່ໄດ້ເຮັດເອງດອກ ຄວາມໝາຍຄືຂ້ອຍຢາກຮູ້. ຮູ້ແລ້ວຍັງວ່າ ເວລາເຮົາບອກຊ່າງວ່າ ອັນນີ້ມັນເປັນອັນນີ້ ແລ້ວກໍເດີປ່ຽນໃຫ້ຂ້ອຍນະ. ຂ້ອຍຢາກຮູ້ ແມ່ນ ແບບນີ້. ໂອ້ ເພິ່ນລົດເຮົາເອງເປັນກໍດີລະ ຍັງບໍ່ໄດ້ເສຍເງິນເທົ່າວ່າ ເອົາເສື້ອເຄື່ອງມາໃສ່ເນາະ. ອັນນີ້ທັງເສື້ອເຄື່ອງອາໄຫຼ່ມັນອີກ ເອົາ ແລ້ວໄປຈ້າງເຂົາອີກ ຍັງເສຍຫຼາຍລະ. ເປັນຫຍັງລູກ? ເພາະວ່າຮຽນ ພໍໄດ້ຮຽນຮູ້ຫັ້ນເນາະ ກ່ຽວກັບມັນເປັນຫຍັງ ເປັນຫຍັງ ຮູ້ພື້ນຖານຂອງລົດຫັ້ນນະພີ່ນ້ອງ. ປ້າພອນກໍຢາກຮຽນຄືກັນ ຮຽນ 4-5 ເດືອນນີ້ພໍຮູ້ບໍ່? ຂ້ອຍວ່າປະ ໃຫ້ຜູ້ເຂົ້າໃຈນີ້ຄືເປັນໜັງສອກໜັງສືນີ້ ເດືອນໜຶ່ງກໍວ່າ ເກັ່ງ ເປັນແລ້ວເນາະ. ອີ່ຫຼີ ແຮ່ງຕັ້ງໃຈ. ຄືຂ້ອຍຢາກຮຽນນະ ເລື່ອງລົດ ແລ້ວກໍເລື່ອງໝໍ. ເລື່ອງໝໍແບບຄົນເປັນອາການແບບໃດນັ້ນນີ້ ແລ້ວກະຕອນນີ້ຂ້ອຍກໍຍັງສຶກສາໃນຢູທູບຢູ່ ພໍໄດ້ຮູ້ຄ່າວໆຢູ່. ຖ້າມີໂອກາດຢາກຮຽນ. ແມ່ນ. ມັນເຖິງຢາກຮຽນເບິດນະ ຢາກຮູ້ພື້ນຖານຂອງລົດ ມັນເປັນຈັ່ງໃດຈັ່ງໃດເນາະ. ແລ້ວກໍຮ່າງກາຍຂອງຄົນ. ແນວນັ້ນດອກ ຂ້ອຍຢາກຮູ້. ລູກເພິ່ນກໍງຽບແລ້ວເດ້ເນາະ ພີ່ນ້ອງ ດຽວນີ້. ແມ່ນ. ແຕ່ກ່ອນໂອກໆ ແລ້ວແຕ່ກ່ອນ ເວົ້າງ່າຍໆ ກໍຄືພໍ່ເພິ່ນຕັ້ງສະຕິບໍ່ໄດ້ ແລ້ວລູກກໍມັກແອວໃສ່ເນາະ. ໂດຍ. ບັດນີ້ລາວຕັ້ງສະຕິໄດ້ແລ້ວເດ້ນີ້ ລາວເປັນຄົນປົກກະຕິແລ້ວ ເຂົາກໍບໍ່ໄດ້ມັກແອວ. ແຕ່ກີ້ກໍລຳບາກ. ດຽວນີ້ຕັ້ງຕົນຕັ້ງໂຕໄດ້ ໂດຍ 50 ເປີເຊັນແລ້ວ. ມີແຕ່ບໍ່ມີເງິນໃຊ້ແລ້ວນ້ອຍ. ຢາກກິນແຕ່ຂະໜົມ ເຮັດໄດ້ຂ້ອຍເນາະ. 1000 ກີບຍັງບໍ່ມີ 500 ກີບບໍ່ມີແລ້ວ ໝົດແລ້ວບັດນີ້. ບາຍບາຍ. ບໍ່ມີມຸງຫາແລ້ວ. ລູກກໍຢາກກິນຢ່າງດຽວ ແຕ່ເຊົ້ານີ້ກໍສອງເທື່ອແລ້ວ. ແປງຈັກເທື່ອແລ້ວລົດຄັນນີ້ ຜ່າຈັກແລ້ວເນາະ. ແມ່ນ. ໃສ່ແຫວນໃໝ່ ລູກສູບໃໝ່ ຫຍັງໃໝ່ ຕອນນັ້ນກໍມັນຄວັນອອກ. ຂ້ອຍໄປປ່ຽນໃໝ່ແລ້ວ ກໍບໍ່ໄດ້ແປງແຕ່ເທື່ອດຽວນັ້ນລະ. ລູກສູບຫຼວມ. ແມ່ນ. ມັນກໍມີຄວັນອອກ. ໂດຍ. ນີ້ແຫຼະ ບ່າວພອນຢາກຮູ້ແບບນີ້ແຫຼະເນາະ ພີ່ນ້ອງ ຢາກຮູ້ເບິດວ່າອາການມັນເປັນຫັ້ນນາ. ນັ້ນແຫຼະ ຢາກຮູ້ວ່າຊັ້ນແຫຼະ ແຕ່ວ່າຊິຮູ້ແລ້ວຊິມາມ້າງເອງກໍບໍ່ຢາກມ້າງ ຢາກຮູ້ໄວ້ຊື່. ອັນນີ້ກໍໄປຊອບນຳໝູ່ເອງນັ້ນລະ. ເຈົ້າກໍເລີ່ມເຈັບພໍໄດ້ຢູ່ບໍ່? ແມ່ນ. ພໍຮູ້ເນາະ. ແຕ່ບໍ່ຢາກເຮັດ ເພາະລົດເຈົ້າຂອງ ສ່ຳໃດສ່ຳໜຶ່ງກໍ ໝ່ອງໃດມັນເສຍກໍພາປ່ຽນໄດ້. ແຕ່ກ່ອນຂ້ອຍຢູ່ສະຫວັນຈັກເດືອນ ເດືອນໜຶ່ງບໍ່? ຈະໄປເຮັດສ້ອມແປງນະ? ແມ່ນ. ເລີຍເຂົາເຫັນໃສ່ນັ້ນໃສ່ນີ້ ຂ້ອຍກໍພໍເຮັດໄດ້ຢູ່. ຄັນ 4-5 ເດືອນຂຶ້ນໄປແລ້ວເປັນແລ້ວເນາະ. ໜຶ່ງມາເຮົາກໍໃສ່ໃນສະໝອງ ໜັງສືອີ່ຫຍັງກໍບໍ່ເປັນຫັ້ນນະ. ໃສ່ເອົາຄວາມຈຳເອົາຊື່ໆ ແຕ່ເພິ່ນກໍໃສ່ແບບນັ້ນແບບນີ້ ນັ້ນ. ສະແດງວ່າເຈົ້າບໍ່ເປັນໜັງສືເນາະ. ແມ່ນ ຕົວ ກ ຕົວດຽວຍັງບໍ່ຮູ້. ໂດຍ. ນີ້ແຫຼະ ຂ້າງໃນນີ້ກະລົດບ່າວພອນເອົາໄປຕໍ່ແກນໂຊກ ພີ່ນ້ອງເອີຍ 3 ນິ້ວ. ຕໍ່ແກນໂຊກຂຶ້ນແລ້ວມັນໄດ້ຄວາມສູງ ແລະທີນີ້ພໍໂຕນຄຸມແລ້ວມັນຄືຈ້ຳໄວແທ້ນະພີ່ນ້ອງ. ບ່າວພອນວ່າ ບ່າວພອນໄດ້ໂທໄປຖາມຊ່າງ ຊ່າງຄົນໜຶ່ງ ເຂົາບອກວ່າບາງທີນ້ຳມັນເຄື່ອງ ເອີຍ ນ້ຳມັນໂຊກຫຼາຍ ມັນກະເຮັດໃຫ້ຈ້ຳໄດ້ ເພິ່ນວ່າ. ອ້າວ ກໍມັນລົງແຮງເນາະ ນ້ຳມັນໂຊກມັນຫຼາຍເນາະ. ເຂົາກໍຍັງວ່າມັນກ່ຽວບໍ່ ກ່ຽວແຫຼະເນາະ. ກ່ຽວ ຂ້ອຍຈັກມີ ຈັກບໍ່ມີ ບໍ່ຈັກ ຈັກບໍ່ມີຫຍັງ. ຍົກຂຶ້ນ 3 ນິ້ວ ນະ ຍັງລົງຈ້ຳອີກ. ໂຕນຄຸມນ້ອຍໆນີ້ຂຶ້ນຕະພັກບໍ່ຊິນີ້. ເອົາແຕ່ກ່ອນເດ້ຊະ. ຮະ? ຕະມິດເດ້. ຕະມິດບໍ່ໄດ້ເປັນຫຍັງ. ຈ້າ. ຕະມິດຫາດຳດີມັນຊິໄປຈ້ຳ. ຍ້ອນຕົວນັ້ນແລ້ວຊັ້ນ. ເອົາ ແລ້ວວ່ານ້ຳມັນເຄື່ອງຫຼາຍ ເອີຍ ນ້ຳມັນ ແບບມັນມາດຕະຖານເລີຍ ແບບພວກຮ້ານເພາະອັນນັ້ນຊອມໃຫຍ່ນະນະ ພວກເປັນອັນນີ້ຫຼໍ່ນະ ບໍ່ຕ້ອງຖາມຮ້ານນ້ອຍແມ່ນບໍ່? ຖາມຮ້ານນ້ອຍ ຍົກຂຶ້ນ ຄິດວ່າມັນຊິມີໄລຍະຍຸບຫຼາຍ ເພິ່ນວ່າໄປຕຳຄຸມມື້ນີ້ກໍຕຶ້ງ ຕຶ້ງ ເອົາແລ້ວ ແຮງກວ່າເກົ່າອີກບັດນີ້. ຂ້ອຍຊິໄດ້ໄປປົດອອກຫາ ຈັກຊິວ່າແນວໃດ. ເຈົ້າລອງໃຫ້ເຂົາອອກນ້ຳມັນເຄື່ອງນັ້ນ ວ່າໃຫ້ມັນຫຼາຍນະ. ນ້ຳມັນໂຊກຫຼາຍ ມັນບໍ່ມີບ່ອນກະແທກຈັກເນາະ. ແມ່ນ. ຈັກວ່າກ່ຽວບໍ່ຈັກ. ລອງຖາມເບິ່ງເທັບນີ້. ລາວວ່າ ໂອ້ ຄຳຕໍ່ແກນໂຊກຂຶ້ນ ມັນແຮ່ງມີຊ່ວງໄລຍະຍຸບແຫຼະ. ເອົ້າ ເນາະ ລາວວ່າຊິໄດ້ໃດ ອັນນີ້ມັນຄືຊິຈ້ຳໄວແທ້. ອັນນີ້ແຮ່ງໜັກກວ່າເກົ່າບໍ່? ແຮ່ງຂຶ້ນຕະພັກນີ້ ຂອງເຈົ້າຈ້ຳບໍ່ລົດເຈົ້າ? ບໍ່. ໂຕນຄຸມຊັ້ນໜຶ່ງບໍ່ຄ່ອຍຈ້ຳເນາະ. ແມ່ນ. ອັນນີ້ຕັ້ງ ຕັ້ງ ປາດ ກະເບິ່ງນີ້ ໂຊກຊິມີຂອງຫຍັງນີ້ ລູກຢອກລູກຢາງຂ້ອຍກໍບໍ່ມີນີ້ ແຮ່ງໄປໝົດແຫຼະ. ແຕ່ພວກໂຊໂຕນີ້ ມີແຕ່ໂຊຂອງແທ້ໄດ້ 200,000 ປາຍ ເກືອບ 200,000 ປາຍພຸ້ນຂ້ອຍຊື້. ນີ້ບໍ່? ເຂົາຊື້ມາ 600,000 ເນາະ. ເອົ້າ ຄືໄດ້ ເຂົາມາຂາຍໃຫ້ຂ້ອຍ 250,000. ໂອ້ ນີ້ພວກສະເຕີນີ້ ໄດ້ດີຢູ່ເນາະ. ເອົາ ກໍຫາກໍປ່ຽນບາງໃດນີ້. ເຂົາມາຂາຍໃຫ້ເຈົ້າບໍ່? ແມ່ນ ເຂົາຊື້ບໍ່ 600,000 ເນາະ. ນີ້ແຫຼະນີ້ ເວລາມັນ ອັນນີ້ກໍເບິ່ງ ກໍບໍ່ໄດ້ທາຫຍັງ ໃສ່ຫຍອກໃສ່ຫຍັງລອຍໃນນ້ຳມັນ ເຄື່ອງມັນລື່ນ. ແມ່ນ ບອກໃຫ້ຂອງແທ້ໂຊ ໂຟກສະເຕີ ມັນສີ່ຫ້າ ໂຕແສນໜຶ່ງ. ປະພອນກໍລອງມາເບິດ ສະຕົງສະເຕີມັນ ຖ້າວ່າເຮົາບິນຂີ້ຕົມຫຼາຍກໍໄປໄວຄືຫຍັງນີ້ນະ. ໂອ້ ຂີ້ຕົມຍາມນີ້ບໍ່ຕ້ອງຫ່ວງ ສະເຕີແພງສ່ຳໃດ ມັນ ໂອ້ຍ ມັນປັ່ນຂີ້ດິນໄປເບິດ. ແມ່ນ. ຍາມແລ້ງຫັ້ນມັນບໍ່ເປືອງ ເບຣກກໍບໍ່ເປືອງ ອັນນີ້ເປືອງ ປ່ຽນໜ້ອຍໜຶ່ງ ໄປເບິດແຫຼະ ທັງໜ້າທັງຫຼັງ. ຂ້ອຍກໍບໍ່ມີໃນຕອນນີ້ ເບຣກຫັ້ນໃດ. ແມ່ນ ຕອນນັ້ນຊື້ຕອນຮອດວ່າສີ່ຫ້າເດືອນ ປ່ຽນກັບເບຣກໃໝ່ລະ. ມັນເປືອງ ບໍ່ຢູ່ແລ້ວຕອນນີ້. ບໍ່ແມ່ນແຕ່ນັ້ນ ກໍເປັນປະສົບການໝົດ ເບຣກບາກ ຈຶກເຂົ້າມາງອອກໝົດແລ້ວ. ຈະປ່ຽນເອງໄດ້ບໍ່ເບຣກ? ກໍບໍ່ຈັກ ໄດ້ຈັກບໍ່ໄດ້ລອງນະ. ໃຫ້ເຮົາມີກະແຈ ກະແຈ ເຮັດລົດເອງກໍເປັນເນາະ. ນີ້ມັນຢູ່ນີ້ ລົດຂອງຄົນອື່ນກໍບໍ່ຢາກເຮັດ ເອົາລົດເອງຂີ່ເອງເນາະ. ເຮົາຮູ້ອາການມັນໄປ ໃຫ້ລົດຄົນອື່ນກໍບໍ່ຢາກເຮັດ ບໍ່ໄປເຮັດຊ້ຳກ່ອນ. ລົດເຮົາເອງ ເຮົາໄດ້ຊິດີ ເຮົາຮັກສາເອົາ. ປ້າຍຫວຽດນາມ ລົດເພິ່ນນີ້ ປ້າຍຫວຽດນີ້ເພິ່ນເຮັດງາມເນາະ. ແຕ່ກ່ອນຄົນອື່ນກໍ ນີ້ ຕົວນີ້ກໍອອກ ອັນນີ້ກໍອອກ ອັນນີ້ກໍອອກນະ ຈົນຄົບລະອອກຕອນນັ້ນ. ຕົວນີ້ກັບຕົວນີ້ອອກສີ່ ສາມໂຕ. ເວັບ 101 ຖ້າເປັນທາງໄທເພິ່ນເອີ້ນວ່າເວັບ 101 ຢູບັອກ 2005 ແຕ່ກ່ອນມີ ແຕ່ດຽວນີ້ເພິ່ນຍົກເລີກແລ້ວ. ເສື້ອມັນຕອນນັ້ນກັນ ຄືຈັກຢູ່ໃສ ເສື້ອມັນໄດ້ລີຫຼໍກໍບໍ່ແມ່ນ ແຕ່ລຸ້ນດຽວກັນນັ້ນລະ. ນີ້ຂ້ອຍກໍຊື້ໃສ່ໃໝ່ນີ້ ທາງໜ້າ ຊື້ເຖິງບໍ່ໄດ້ ຊື້ແຕ່ເຖິງລະ. ເທົ່າໃດເຈົ້າຊື້? 250,000. ເອີ ກໍພໍໂອເຄໄດ໋. ເອີ ຢາງໜ້າເນາະ ຢາງໜ້າຂ້ອຍປ່ຽນໃໝ່ແລ້ວ. ເອີ. ມີແຕ່ຂ້າງຫຼັງວ່າຊິບໍ່ໄດ້ປ່ຽນ. ໃສ່ມັນກໍຢາງໃນກໍປ່ຽນນຳບໍ່? ແມ່ນ. ເອີ ປ່ຽນເບິດສອງຫັ້ນດີໄດ໋. ອ້າວ ບໍ່ຄ່ອຍຈະຂົ້ວໄດ໋. ກໍປ່ຽນຂອງໃໝ່ເນາະ. ແຕ່ກີ້ ໂອ້ຍ ແຕ່ກີ້ບ່າວພອນນະປ່ຽນໃສ່ໃໝ່ ແຕ່ວ່າຢາງນອກລ່ອນໆ ມັນກໍຮົ່ວ ມັນກໍຮົ່ວຕອນນັ້ນ. ອ້າວ ຊ່ວງບໍ່ມີເງິນ ຊ່ວງຮຽນ ຊ່ວງນັ້ນເດ້. ອັນນີ້ກໍເວລາໄດ້ຂ້ອຍປ່ຽນເທື່ອລະຢ່າງນັ້ນນະ. ອັນນີ້ໄດ໋. ແມ່ນ ມື້ນັ້ນກໍເລີຍໄດ້ ກໍເອົາທຳມະດານັ້ນແຫຼະນີ້ 250,000. ພໍໃຊ້ແລ້ວ ທັງຢາງນອກຢາງໃນເລີຍ. ແຕ່ວິດຂ້ອຍຊິໃສ່ແຕ່ຢາງໃນ ມື້ນັ້ນ ເລີຍຢາງມັນຮົ່ວ ເຂົາວ່າຄືບໍ່ປ່ຽນເລີຍຢາງນອກ. ມັນຈະເຖິງແດ່. ໂດຍ. ຂ້ອຍເຄີຍແລ້ວ. ແມ່ນ. ຢາງມັນກັດນັ້ນນີ້ ຮົ່ວຕະຫຼອດ. ຂ້ອຍກໍເລີຍປ່ຽນ ໂຕນັ້ນຂອງໂຕນັ້ນຄື ໂຕເດ້ຫ້ອຍໂຕໃຫຍ່ໆນະ ຄືລົດ ໂຕນັ້ນທີ່ໃຊ້ລົດເຈົ້າ. ຂ້ອຍເອົາອອກແລ້ວມັນແລ່ນບໍ່ຄັກ. ເອີ ໂຕນັ້ນເຂົາວ່າບືນຂີ້ຕົມ ຄັກໄດ໋. ເຂົາໃຊ້ປະມານອາທິດໜຶ່ງບໍ ເຂົາຊິໃຫ້ຂາຍໃຫ້ຂ້ອຍເສັ້ນລະ 300,000. ເອົາ ເຂົາຄືຢາກອອກ ເຂົາບໍ່ມ່ວນ. ກໍບໍ່ແມ່ນເຂົາບໍ່ໄດ້ໄປໃສເນາະ ເຈົ້າຂອງຮ້ານຄ້າເຂົາ. ເອີ ເຂົາໃສ່ທັງຄູ່ ທັງໝົດຄູ່ໜຶ່ງ 600,000. ໂອ້ຍ ບໍ່ມີເງິນ. ເຈົ້າບໍ່ໄດ້ຄ່ອຍໄປໃສ ມັກລຸຍແຖວນີ້ຫາເໝາະ ໃສ່ຢາງວິບາກ. ບັດນີ້ອັນນັ້ນກໍເຈົ້າຂອງຮ້ານຄ້າຄືກັນ ສ້ອມແປງເນາະ. ກໍຊື້ເສັ້ນໜຶ່ງເທົ່າໃດ 600,000 ບໍ 600,000 ປາຍ ເສັ້ນລະພັນເນາະ ກໍຊື້ພັນກວ່າບາດ. ຫັ້ນຖ້າລົດແທ້ກະ ເຂົາຊິຂາຍໃຫ້ກໍບໍ່ຮອດ ແຕ່ຊິເອົາຫຍັງຊື້ ໃສ່ຢາງວິບາກນະຄັກ. ແມ່ນ. ຄືບ່າວພອນກໍເຄີຍໃສ່ແລ້ວ ຊ່ວງຝົນຕົກລິນ ບາງຊ່ວງສາມສີ່ທິດຂຶ້ນຫຼັງນະ ແຕ່ວ່າເອົາອອກ ເພາະວ່າແລ່ນທາງໄກແລ້ວມັນບໍ່ຄັກ ມັນບໍ່ນິ້ມ ມັນຮ້ອນ ວູ້ ແລ້ວກະມັນອືດ ລົດອືດ. ແມ່ນ ບໍ່ຄ່ອຍໄປແຖບນີ້ນີ້ຄື ເໝາະຈະໄປທາງແບບນີ້ຮະ. ໂຕນັ້ນກໍຫ້ອຍຕີນໃຫຍ່ນະ ຄືລົດວິບາກ ກໍເລີຍເອົາອອກ ພີ່ນ້ອງເອີຍ ຢາງວິບາກ ໄດ້ຕີນລົດໂຕນັ້ນ. ຫັ້ນໄປທາງຂີ້ຕົມບໍ່ຊິ ບໍ່ໄດ້ຢ້ານ. ແມ່ນ. ບໍ່ໄດ້ຢ້ານພະລາດ ແຕ່ອັນນີ້ພະລາດ. ບັດນີ້ເຈົ້າຂອງຮ້ານເຂົາວ່າຊິເອົາ ຊິເອົາອອກ ກໍບໍ່ໄດ້ໄປໃສ ກໍຢູ່ແຕ່ໃນຫັ້ນເນາະ. ກໍໄປແຖບເຮືອນນີ້ແຫຼະ ຈຸດຊຸມນີ້ ໄປໆມາໆ ກໍຈັກຊິໃສ່ຫຍັງ ເພິ່ນວ່າ ຢາກໃສ່ໃຫ້ຂ້ອຍຄູ່ໜຶ່ງ 600,000 ກໍວ່າບໍ່ມີເງິນ. ກໍພໍເອົາຢູ່ເນາະ. ແມ່ນ ແຕ່ກໍໃສ່ອາທິດໜຶ່ງ. ເຂົາກໍບອກ ຍັງມີຄອບພວກໃນຫ້ອຍ ຍັງກໍອາທິດໜຶ່ງກໍໃສ່ເນາະ ເຂົາເລີຍກໍຈະເອົາອອກ ບັດນີ້ ໃສ່ແລ້ວມັນອືດລົດລາວຫັ້ນລະ. ແມ່ນ ລົດກໍລົດໃໝ່ຢູ່ ຄືຂອງເຈົ້ານັ້ນແຫຼະ ກໍແຕ່ ໂອ້ ເຂົາວ່າຈັກຊິໃສ່ຫຍັງ. ເຮົາບໍ່ໄດ້ແລ່ນໄປໄກເນາະ. ຄຳວ່າຄືຊຸມເຈົ້າແລ່ນສະເພາະທາງແບບນີ້ນະເໝາະ. ແມ່ນ. ຄືຂ້ອຍ ບາງທີຂ້ອຍກໍພຸ້ນເມືອບ້ານ ເມືອ ບ້ານເນາະ ເຂົ້າສະຫວັນນຳ ໄປເມືອງນຳ ແລ້ວມັນຫຼຸດ ໂວ້ຍວ່າ ແຮງອືດບໍ່ ນ້ຳມັນກໍເປືອງແລ້ວນະ. ເອົາ ສຽງມັນໜັກເນາະ. ຂ້ອຍກໍບໍ່ໄດ້ໄປໃສ. ໜ້າສຳຜັດມັນອັນນະໂພດ. ແມ່ນ. ມັນເປືອງນ້ຳມັນ. ໂດຍ ເຂົາວ່າເອົາຕົວນີ້ນະ ຄົນກັນເອງແດ່. ພີ່ນ້ອງກັນວ່າ ອັນນີ້ຂ້ອຍຂາຍໃຫ້ເຈົ້າ ຄັນຖ້າເອົາແທ້ກໍບໍ່ຮອດ ແຕ່ຊິເອົາຫຍັງຊື້ວ່າ ທຳອິດຂ້ອຍກໍບໍ່ຢາກເອົາເດ້ ມັນຕີເບິ່ງຕີນຂ້າງໜ້າ ຕົວນີ້ມັນກໍ ມັນອອກວ່າລະແຕກແຖວນີ້ຂອບເນາະ. ໂອ້ ຂອບແຕກຖືວ່າໜັກແລ້ວຢາງນະ ໃຊ້ງານເຫິງແລ້ວ. ທຳອິດຂ້ອຍຕິດນີ້ ທຳອິດຫັ້ນນະ. ເອີ ຂ້ອຍຕິດ ຂ້ອຍຈ່າຍເຄິ່ງໜຶ່ງ. ເພິ່ນແອວຢູ່ບໍ່ລູກເຈົ້າດຽວນີ້ນະ ຫຼືວ່າຢ່າແລ້ວ? ກໍທຳມະດານະ. ທຳມະດາບໍ່? ເນາະ. ຊ່ວງນັ້ນໜັກອີ່ຫຼີເນາະ ເຂົ້າມາເນາະ. ແມ່ນ. FC ຫຼາຍໆຄົນກໍ ຕົວນີ້ແຫຼະໜັກນະ ຕອນນີ້. FC ຫຼາຍໆຄົນກໍ ໂອ້ ລຳຄານລູກອ້າຍແກ້ວເດ້ ອີ່ຫຍັງປະມານນີ້. ດຽວນີ້ກໍງຽບເລີຍເນາະ ງຽບໄດ້ຫຼາຍວັນເຕີບແລ້ວເດ້. ແຕ່ນັ້ນນະ ຕີນມັນນະ ເຂົາບໍ່ຄ່ອຍກິນໝາກອັນນີ້. ດື່ມຢູ່ໄດ້ແລ້ວບາງຊ່ວງ. ແຕ່ເຂົາຄິດຫຼາຍ. ຄົນໃຫຍ່ນີ້ຈັ່ງຊັ້ນ. ຄິດນຳແມ່ບໍ່? ແມ່ນ. ເຂົາມັນກໍບໍ່ໄດ້ ຍັງ ມື້ວານນີ້ອາຈານບໍ່ ລາວເປັນອາຈານບໍ່? ແມ່ນ. ເຮືອນລາວຢູ່ໃສນະ? ພຸ້ນ ຢູ່ກອງລຸມນະ. ບໍ່ແມ່ນນະ ບ່ອນນີ້ ບ່ອນມີຄົນມາຫາຫຼາຍໆ ບໍ່ແມ່ນເນາະ? ບໍ່ແມ່ນ. ອັນນັ້ນອີກຄົນໜຶ່ງບໍ່? ພຸ້ນ. ລາວມອງເບິ່ງເມຍເຈົ້າ ລາວວ່າເມຍເຈົ້ານະໄຫ້ບໍ່ຕອນນີ້? ເອີ ກໍປະມານນັ້ນລະ ຂ້ອຍຈັ່ງຢູ່ໄດ້ ພັດລາວມາແກ້ບັນຫາໃຫ້ກໍເຮົາຢູ່ໄດ້. ໂອ້ ເຈົ້າຢູ່ໄດ້ກໍເພາະລາວນີ້. ເອີ. ລາວມາອະທິບາຍໃຫ້ຟັງນັ້ນນີ້ນີ້ບໍ່? ເອີ ແບບລາວກໍເຫັນທຸກສິ່ງທຸກຢ່າງເນາະ. ອໍ ນະ ບໍ່ ແຕ່ກ່ອນກໍບໍ່ເຫັນ ໃຜມາບອກກໍຂ້ອຍຢູ່ບໍ່ໄດ້. ແມ່ນໆ ລາວມາມື້ວານມື້ຊືນເຈົ້າຈັ່ງອັນນະ. ແມ່ນ ລາວມານອນໃນນີ້ຄືນໜຶ່ງ. ເອີ ຈັ່ງຊັ້ນ. ເອີໆ ພັດເວົ້າແບບ ຄືຄົນເປັນອາຈານແຕ່ກ່ອນເນາະ. ເອີ ໃຜໆ ລາວກໍແກ້ບັນຫາໃຫ້ໝົດ. ລາວມາເວົ້າບໍ່? ແມ່ນ ຄົນແຖວບ້ານນີ້ເຂົາກໍເວົ້າແຕ່ກີ້ ແຕ່ຄົນກໍເບິ່ງກໍບໍ່ແມ່ນອາຈານເນາະ. ແມ່ນ ຄົນກໍ ອ້າວ ກໍລາວມີລົດຕອກລົດຕູ້ຢູ່ເຮືອນຕອນນີ້ ແຕ່ລາວບໍ່ຂີ່. ແມ່ນບໍ່? ເອີ ລົດຈັກລາວກໍມີ. ເອີ. ກໍຄົນໄປແບບນັ້ນລະ ເຮືອນກໍບໍ່ໄດ້ໃຫຍ່ ຄືເຮົາວ່າຊິລວຍ ເຮືອນນ້ອຍໆນະ. ແຕ່ລາວຢູ່ຜູ້ດຽວ. ໄປເບິ່ງລົດຕູ້ລາວຕອນນີ້ກໍຍັງມີ. ລາວບໍ່ເຄີຍມີລູກມີເມຍບໍ່? ແຕ່ກ່ອນຄືລາວມີຄືກັນບໍ່ຈັກ. ລາວມາມອບອກວ່າເມຍຈົນຢາກກັບມາເນາະ. ແມ່ນ. ແບບໄປເຮັດງານ ລາວບໍ່ໄດ້ເຮັດງານເຫິງແລ້ວ ບໍ່ວ່າລາວຊິໄປສູ້ງານໃດເນາະ. ແມ່ນ. ເຮົາຍາມເຮັດງານກໍເຮັດຢູ່ ແຕ່ວ່າຕອນເວລາເຮົາເຮັດງານຜິດອັນນີ້ ເຂົາຊິເວົ້ານະ ຄື ໂອ້ ບໍ່ໄປກໍດີ ຊິວ່ານະ. ແມ່ນແຫຼະ ເຂົາຕຳໜິໄດ໋ ເຮົາເຮັດງານໃຫ້ເຂົາບໍ່ໄດ້ດັ່ງໃຈເນາະ. ເອົ້າ ເທື່ອກໍໄດ້ຢູ່ ແຕ່ໄດ້ມັນບໍ່ພໍເຕັມທີ່ນະ. ທຳອິດນີ້ອາທິດໜຶ່ງ ເຂົາຍັງເວົ້າຢູ່ ຍັງບອກຢູ່ ຂ້ອຍທຳງານຢູ່ໃສ ຂ້ອຍເຄີຍໄປແລ້ວນະ. ອີ່ຫຼີເຮັດງານນີ້ ເພາະວ່າລາວກໍຕ້ອງຄິດແຫຼະໄປ. ເອົ້າ ອາທິດໜຶ່ງ ໜຶ່ງເທື່ອເຈົ້າກໍບໍ່ເປັນນີ້. ສອງມາກໍເຈົ້ານັບບໍ່ຮອດ 100 ນີ້. ອ້າວ ແຕ່ກ່ອນເຈົ້າຢູ່ໄທ ເຈົ້າໄປເຮັດງານຫຍັງເກາະ? ໂຮງງານຕະບິດຕະບອກ ຄ່ອຍລົງມາ ຕອນໄປກໍໂຮງງານກໍ່ສ້າງນີ້ແຫຼະ. ກໍ່ສ້າງ ພວກເຕີມນີ້. ຈັກເດືອນໄປເຮັດງານ? ຂ້ອຍຕອນນັ້ນຜູ້ດຽວ ເຂົ້າມາກຸງເທບ ກໍລົງແຖບໃດວະ ຢູ່ມຸດຕະກາດບໍ່? ຢູ່ມຸດຕະກາດ ບໍ່ແມ່ນ ຢູ່ຈອມທອງ ຊອຍ 15. ເຮັດໂຮງງານລອງເທົ້ານະ ເລີກງານທ່ຽງຄືນຜູ້ດຽວຂ້ອຍ. ງານລອງເທົ້າ. ເອີ ນີ້ໆ ພວກນີ້ນີ້ ລົງໄປທຳອິດເຮັດງານລອງເທົ້າ. ງານຕໍ່ເຕີມ. ຕໍ່ເຕີມ ຈັກເດືອນຢູ່ງານຕໍ່ເຕີມ? ຈັກເດືອນ ຢູ່ກັບເຂົາອານຸກນີ້. ເອີ ຫຼາຍເດືອນຢູ່ເນາະ. ແມ່ນ. ຕໍ່ເຕີມນັ້ນນີ້. ແມ່ນ ແລ້ວບ້ານຕົວນັ້ນ ໄປເລື້ອຍໆນະ ທຸກໝູ່ບ້ານ. ຫົວໜ້າພາໄປຫຍັງ. ແມ່ນເນາະ ວັນລະ 300 ກິນເຂົ້ານຳເຂົາ. ແຕ່ກີ້ວັນລະ 300 ນະ. ໂດຍ. ໂອ້ ຖືວ່າໄດ້ ແຕ່ຂ້ອຍນ້ອຍໆເນາະ ຄ່ອຍໄປ. ຈົນຫາກະມາປີກາຍນີ້ ຄິດ ມາຕອນຖືກຈັບນີ້. ແມ່ນ. ພັດໄດ້ເມຍອີກ ໂອ້ ພັດໄດ້ລູກອີກ ກໍຊິຖືກເຮັດງານຜູ້ດຽວ ລ້ຽງລູກ. ໂຮງງານລອງເທົ້ານະ ເດືອນ 6000 ເລີກງານທ່ຽງຄືນ. ອ້າວ ປໍ ເຂົ້າງານເດ້ຊະ? ເຂົ້າງານກໍ 8 ໂມງຕອນເຊົ້າ. ມີໂອນຳບໍ່? ບໍ່ມີແລ້ວ ເຂົາເຮັດເໝົາ ເຈົ້າຂອງເຮັດລາຍວັນ ໃຜໂຄຍ. ທ່ຽງຄືນພຸ້ນ. ອ້າວ ໃຫ້ຕາຍແໝ ເປັນຫຍັງກໍໄດ້. ກໍສະແດງວ່າໃຊ້ແຮງງານເກີນໄດ໋ເນາະ. ແມ່ນ ໂອ້ ກໍບໍ່ມີ. ທຸກຄົນນະ ທ່ຽງຄືນເບິດທຸກຄົນບໍ່? ທຸກຄົນກໍເຮັດງານເມົາ ເຈົ້າຂອງກໍບໍ່ໄດ້ເມົານຳເຂົາແຕ່ທ່ຽງຄືນເປັນຫຼາຍວັນ ໃຜກໍ ໂອ້ຍ. ອໍ ເຂົາລະທ່ຽງຄືນເຂົາເມົາ. ເອີ ເຮົາ ເຈົ້າຄືບໍ່ເມົານຳເຂົາຊະ? ເມົາບໍ່ເປັນເຮົາ ເຂົາເຄີຍຢູ່ໃນຫັ້ນເນາະ ເມົາຫຼາຍກໍໄດ້ຫຼາຍເງິນ. ສະແດງວ່າເຈົ້າໄປເຮັດງານຜິດເນາະ. ແມ່ນ. ເຈົ້າໄປເຮັດນຳເຂົາ ເຂົາລະເມົາ ເຂົາທ່ຽງຄືນ ເຈົ້າໄປທ່ຽງຄືນນຳເຂົາ. ເອີ. ປົກກະຕິເຈົ້າ 5 ໂມງ 6 ໂມງເລີກເນາະ. ເອີ 6 ໂມງກໍອັນໃດ ໂອ້ ລະໄດ້ຊົ່ວໂມງໜຶ່ງ. ເອີ. ອັນນີ້ໄດ້ 6 ໂມງເລີກ. ເຂົາໄປໄລ່ໃຫ້ເຈົ້າເພີ່ມນະ ຖ້າເຈົ້າເຮັດຮອດເຂົາ. ຮະ ບໍ່ມີ. ເອົາແຫຼະ. ເຂົາກິນແຕ່ແຫ້ງເນາະ. ເອີ ແລ້ວ ຄ່ອຍໄດ້ທີລະ ຄ່ອຍຮູ້ທີຫຼັງຄັກໆ ຄ່ອຍຖາມນັ້ນ ຄ່ອຍອອກເລີຍຈາກນັ້ນ. ເອີ. ໜີ ລັກໜີເລີຍ. ຫຍັງລູກ? ໄປລ້າງຂີ້ໃຫ້ເພິ່ນກ່ອນໄປ. ລ້າງຂີ້ບໍ່ ມາ. ສະແດງວ່າເຈົ້າຮູ້ແລ້ວເຈົ້າອອກເລີຍ. ເອີ ຂ້ອຍລັກອອກໄປຢູ່ໝົດຕະກາດ. ເອົາປຽບໂພດເນາະ. ອ້າວ ຢູ່ຫັ້ນຂີ້ເມົາ ຖ້າສີພະນັ້ນເດ້ ລົງສີພະ ພວກເຮົາໃສ່ໃນຄໍນັ້ນນະ ພວກນັ້ນນະ ເຄືອບນະ. ເຮັດໂຮງງານພະ. ເອີ. ທາສີ. ແມ່ນ ລົງສີນະ ຄົນໄທວ່າລົງສີພະ. ໄປລ້າງຂີ້ໃຫ້ເພິ່ນ. ມາ ມາ.